ເອື້ອຍນະຢາກຕາມຫາພໍ່ໃຫ້ລູກບໍ່? ແມ່ນເຈົ້າ ເພາະວ່າລູກກໍຢາກເຫັນໜ້າພໍ່ເນາະ ວ່າເພິ່ນຍັງມີຊີວິດຢູ່ບໍ່ ຫຼືວ່າຈັ່ງໃດ. ປັດຈຸບັນນີ້ທາງລູກສາວອາຍຸຈັກປີແລ້ວ ຄົນທີ່ຢາກເຫັນພໍ່ນະ? ຊິເຂົ້າ 17 18 ນີ້ນະ. ກ່ອນທີ່ເລີກລາກັບພໍ່ຂອງນ້ອງເພິ່ນນະ ນ້ອງເພິ່ນອາຍຸຈັກຂວບນະ? ນ້ອງເພິ່ນນະ ຫາກໍໄດ້ 2 ເດືອນ. ອໍ ນ້ອງເພິ່ນຫາກໍໄດ້ 2 ເດືອນ ແລະ ເລື່ອງລາວເປັນຈັ່ງໃດເອື້ອຍ ຈຶ່ງໄດ້ເລີກລາກັບເພິ່ນ? ແຕ່ກ່ອນເນາະ ຄວາມບໍ່ເຂົ້າໃຈກັນກໍມີເລື່ອງເລັກໆນ້ອຍໆແຫຼະ ເພາະວ່າຄົນໄທ ສະໄໝນັ້ນຄົນໄທມັນບໍ່ຄ່ອຍຈະມັກວ່າລູກສະໃພ້ລາວຈັ່ງຊີ້ນະ. ແຕ່ເພິ່ນກໍບໍ່ເວົ້າຕົງໆເນາະ ເພິ່ນກໍສະແດງອາການແບບນັ້ນແຫຼະ. ເລື່ອງຂອງແມ່ຍ່າຫຼອກ ພໍ່ປູ່ກໍດີ ແຕ່ຜົວຫັ້ນກໍບໍ່ເວົ້າຫຍັງຫຼອກ ກໍດີຢູ່ ແຕ່ມັນເປັນເລື່ອງພາຍນອກນະ ອັນທີ່ວ່າມີເລື່ອງແຊກຊ້ອນອີ່ຫຍັງນີ້ແຫຼະ. ຜົວກໍບໍ່ຢາກມາລາວແດ່ ກໍເລີຍວ່າ ຊັ້ນກໍຊິເອົາລູກມາລາວແຫຼະ. ແລະ ພໍ່ຂອງນ້ອງເພິ່ນນະຊື່ຈັ່ງໃດເນາະ? ນາຍສັກສິດ ວົງສິລິສັບ ຊື່ຫຼິ້ນວ່າບຸ້ງ. ໂດຍ ເພິ່ນເປັນຄົນບ້ານໃດເນາະ? ຄົນບ້ານກໍ ຕຳບົນສີສົມເດັດ ອຳເພີສີສົມເດັດ ຈັງຫວັດຮ້ອຍເອັດ. ແລະ ຕອນເອື້ອຍເອົາກັບເພິ່ນນະ ເອື້ອຍຊື່ຈັ່ງໃດຊະ? ຕອນນັ້ນຊື່ຫຼິ້ນວ່າພິດ. ໂດຍ ເອື້ອຍ. ນ້ອງເອີຍ ກໍພໍດີວ່າມີແມ່ຄົນໜຶ່ງ ເພິ່ນຢາກປະກາດຕາມຫາພໍ່ໃຫ້ລູກສາວເນາະ. ດຽວເລື່ອງລາວເປັນຈັ່ງໃດ ທາງບ່າວແອນກໍຊິໄດ້ຖາມທາງເອື້ອຍເພິ່ນນີ້ແຫຼະເນາະ. ກ່ອນອື່ນບ່າວແອນກໍຊິຖາມຊື່ເພິ່ນກ່ອນເດີ. ເອົາ ສະບາຍດີເອື້ອຍ. ໂດຍ ສະບາຍດີ. ກ່ອນອື່ນກໍແນະນຳໂຕແດ່ເດີ ຊື່ຈັ່ງໃດເນາະ? ອໍ ຂ້າພະເຈົ້າຕອນນີ້ກໍຊື່ວ່ານາງສຸດາກອນ ເພັງສີເນາະ. ເປັນຄົນບ້ານ ແລ້ວກໍອັນນີ້ກໍເປັນຊົນເຜົ່າລາວເທິງ. ອໍ ຢູ່ແຂວງຫຍັງເນາະເອື້ອຍ? ຢູ່ແຂວງໄຊຍະບູລີເຈົ້າ. ໂອ້ ກໍຖືວ່າໄກກັນພໍສົມຄວນເດ້ກັບບ່າວແອນນີ້ ບ່າວແອນຢູ່ແຂວງສະຫວັນນະເຂດ. ກໍຄືມື້ນີ້ນະ ເອື້ອຍນະຢາກຕາມຫາພໍ່ໃຫ້ລູກບໍ່? ແມ່ນເຈົ້າ ເພາະວ່າລູກກໍຢາກເຫັນໜ້າພໍ່ເນາະ ວ່າເພິ່ນຍັງມີຊີວິດຢູ່ບໍ່ ຫຼືວ່າຈັ່ງໃດ. ກໍຄືປັດຈຸບັນນີ້ທາງລູກສາວອາຍຸຈັກປີແລ້ວ ຄົນທີ່ຢາກເຫັນພໍ່ນະ? ລູກສາວກໍຊິເຂົ້າ 17 18 ນີ້ນະ. ອໍ ຊິເຂົ້າ 17 18 ປີແລ້ວ. ແມ່ນ. ແຕ່ກ່ອນ ກ່ອນທີ່ເລີກລາກັບພໍ່ຂອງນ້ອງເພິ່ນນະ ນ້ອງເພິ່ນອາຍຸຈັກຂວບນະ? ນ້ອງເພິ່ນນະ ຫາກໍໄດ້ 2 ເດືອນ. ອໍ ນ້ອງເພິ່ນຫາກໍໄດ້ 2 ເດືອນ. ແມ່ນ. ແລະ ເລື່ອງລາວເປັນຈັ່ງໃດເອື້ອຍ ຈຶ່ງໄດ້ເລີກລາກັບເພິ່ນນີ້ນະ? ມັນ ແຕ່ກ່ອນເນາະ ຄວາມບໍ່ເຂົ້າໃຈກັນກໍມີເລື່ອງເລັກໆນ້ອຍໆແຫຼະ ເພາະວ່າຄົນໄທ ສະໄໝນັ້ນຄົນໄທມັນບໍ່ຄ່ອຍຈະມັກວ່າລູກສະໃພ້ລາວຈັ່ງຊີ້ນະ. ແຕ່ເພິ່ນກໍບໍ່ເວົ້າຕົງໆເນາະ ເພິ່ນກໍສະແດງອາການແບບນັ້ນແຫຼະ. ເລື່ອງຂອງແມ່ຍ່າຫຼອກ ພໍ່ປູ່ກໍດີ ແຕ່ຜົວຫັ້ນກໍບໍ່ເວົ້າຫຍັງຫຼອກ ກໍດີຢູ່ ແຕ່ມັນເປັນເລື່ອງພາຍນອກນະ ອັນທີ່ວ່າມີເລື່ອງແຊກຊ້ອນອີ່ຫຍັງນີ້ແຫຼະ. ຜົວກໍບໍ່ຢາກມາລາວແດ່ ກໍເລີຍວ່າ ຊັ້ນກໍຊິເອົາລູກມາລາວແຫຼະ. ໂດຍ ກໍເລີຍເອົາລູກມາລາວຕອນນັ້ນ. ແມ່ນ. ແຕ່ວ່າທາງນ້ອງເພິ່ນນະເກີດຢູ່ໄທເນາະ? ແມ່ນ ເກີດຢູ່ໄທ ແລ້ວກໍມີແຕ່ບໍ່ໄດ້ສັນຊາດແຫຼະ. ທຳອິດໝໍເຂົາວ່າ ຖ້າພໍ່ມາເດີນເລື່ອງໃຫ້ທຸກຢ່າງ ກໍຄືໄດ້ເປັນສັນຊາດໄທເລີຍ ແຕ່ຕ້ອງເສຍເງິນ 10,000 ກວ່າບາດ. ບອກວ່າໂອເຄ ປະມານ 2 ອາທິດນະເນາະ ນອນໂຮງໝໍ ເພາະວ່າມັນຜ່າຕັດເດ້ ເພາະວ່າມັນເປັນຫ້ອງພິເສດ. ໂດຍ ແລ້ວທີນີ້ພໍ່ເພິ່ນບໍ່ໄດ້ມາເດີນເລື່ອງໃຫ້ບໍ່ ອັນກ່ຽວແກ່ກັບໃບແຈ້ງເກີດຕອນຄອດນະ? ບໍ່ ແລ້ວກໍຕອນນີ້ໃບແຈ້ງເກີດກໍຫາຍຈັກທາງໃດ ບໍ່ເຫັນເລີຍ. ກໍຄືເພິ່ນເກີດຢູ່ໂຮງພະຍາບານໃດຊະເອື້ອຍ? ເກີດຢູ່ໄທ ຢູ່ໂຮງບານພະເຍົານະ. ໂຮງບານພະເຍົາ ໂຮງບານພະເຍົານີ້ມັນຢູ່ຕົວເມືອງກຸງເທບບໍ່ ຫຼືວ່າດ່ານເອື້ອຍ? ຈັງຫວັດພະເຍົາ ເປັນຈັງຫວັດພະເຍົາພາກເໜືອນະ ອຳເພີຊຽງຄຳນະ. ໂອ້ ຢູ່ຈັງຫວັດພະເຍົາ. ແມ່ນ ເກີດຢູ່ອຳເພີຊຽງຄຳ ຈັງຫວັດພະເຍົາ. ໂດຍ. ຜ່າຄອດນີ້ ບໍ່ໄດ້ເກີດ ຜ່າຄອດ ແມ່ນ. ໂດຍ ໂດຍ ແລະ ພໍ່ຂອງນ້ອງເພິ່ນນະຊື່ຈັ່ງໃດເນາະ? ຊື່ນາຍສັກສິດ ວົງສິລິສັບ ຊື່ຫຼິ້ນວ່າບຸ້ງ. ໂດຍ ເພິ່ນເປັນຄົນບ້ານໃດເນາະ? ຄົນບ້ານກໍ ຕຳບົນສີສົມເດັດ ອຳເພີສີສົມເດັດ ຈັງຫວັດຮ້ອຍເອັດ. ອໍ ແລະຕອນເອື້ອຍເອົາກັບເພິ່ນນະ ເອື້ອຍຊື່ຈັ່ງໃດຊະ? ຕອນນັ້ນຊື່ຫຼິ້ນວ່າພິດ. ໂດຍເອື້ອຍ ກໍສະແດງວ່າຜ່ານມານີ້ຈັກປີແລ້ວ ອັນຕັ້ງແຕ່ເລີກລາກັບເພິ່ນນີ້? 10 ປາຍປີເນາະ. 15 ໄດ້ເນາະ. 15 16 ນີ້ແຫຼະ. ໂດຍ ໂດຍ ແລະທີນີ້ຄິດຈັ່ງໃດຈຶ່ງຢາກຕາມຫາລູກໃຫ້ພໍ່ເອື້ອຍ? ຢາກໃຫ້ລູກເພິ່ນໄດ້ດີໃຈວ່າເພິ່ນກໍມີພໍ່ເນາະ. ເພິ່ນຢາກເຫັນໜ້າພໍ່ວ່າພໍ່ມັນເປັນຈັ່ງໃດ ຄິດຈັ່ງໃດ ຄືວ່າບໍ່ນຳຫາລູກຫາເມຍແດ່ ຄວາມ ມັນເປັນແນວໃດຈັ່ງຊີ້ນະ ລູກກໍສົງໄສ ຢາກຮູ້ຈັກ. ໂດຍ ໂດຍ ບາງທີເພິ່ນກໍອາດຈະບໍ່ຮູ້ຈັກອັນບ່ອນຕາມກໍເປັນໄປໄດ້ ແຕ່ກ່ອນຕອນເອົາກັບເພິ່ນ ເຈົ້າກໍໄດ້ບອກວ່າບ້ານເຈົ້າຢູ່ບ້ານນັ້ນບ້ານນີ້? ແຕ່ກ່ອນຫັ້ນເຮົາບໍ່ໄດ້ບອກວ່າເຮົາຢູ່ບ້ານນີ້ເມືອງນີ້ ເພາະແຕ່ກ່ອນເອື້ອຍເຮັດວຽກຢູ່ຂ້າລາຊະການທະຫານຢູ່ແຂວງໄຊຍະ ຢູ່ແຂວງ ແລ້ວກະເອື້ອຍກະເຮັດໃບທ່ອງທ່ຽວໄປທ່ຽວຢູ່ໄທ ກະໄປຮອດພຸ້ນ ແລ້ວໄປເຮັດກິດຈະການ ເປີດຮ້ານຂາຍເສື້ອຜ້າເນາະ ຂາຍອັນເສື້ອຜ້າແຟຊັ່ນນະ ແລ້ວກະຢູ່ໆລາວກະມາຮູ້ຈັກລາວຫັ້ນແຫຼະ ແລ້ວກະມັກຮັກກັນ ແລ້ວກະພາໄປບ້ານລາວ ແລ້ວກະໄປເຮັດວຽກ ກະບໍ່ແມ່ນວຽກຄົນອື່ນຫຼອກ ເປັນໂຮງງານເນາະ ເຂົາເຈົ້າມີໂຮງງານເອງ ກິດຈະການຂອງຄອບຄົວຫັ້ນນະ ເປັນອັນໂຮງງານຫຍິບຜ້ານີ້ແຫຼະ ແຕ່ໂດຍບັງເອີນເອື້ອຍກະບໍ່ໄດ້ເຮັດແມ່ນຫຍັງໜັກດອກ ເພາະວ່າກໍຊ່ອຍໆວຽກຄອບຄົວໄປເປັນທຳມະດາ ກໍປິດຮ້ານປິດກິດຈະການ ກໍໄປຢູ່ກັບຜົວຫັ້ນແຫຼະ ແລ້ວກໍ 2-3 ປີ ແລ້ວກໍຈາກນັ້ນກໍອອກຈາກບ້ານ ແລ້ວກໍເພິ່ນກໍໄດ້ພາກັນໄປຄ້າຂາຍ ຂາຍຜົນລະໄມ້ເນາະ ເອົາອັນໝາກໄມ້ເປັນທຸລຽນ ເປັນລຳໄຍ ຢູ່ອັນເມືອງທອງທານີ ກໍມາຂາຍທາງຂອນແກ່ນ ທາງຈັງຫວັດເລີຍນະ ເອື້ອຍນະເຄີຍເປັນທະຫານແມ່ນ ແລ້ວເອື້ອຍກໍອອກ ເອື້ອຍອອກໄປທ່ອງທ່ຽວ ແລ້ວກໍເລີຍຂໍມາລາທີຫຼັງ ແລ້ວເລີຍລາອອກ ແລ້ວເຮັດກິດຈະການອື່ນ ຄ້າຂາຍແທນຊີ້ນະ. ໂດຍ ເອື້ອຍ ໂດຍ ແຕ່ວ່າທາງປັດຈຸບັນນີ້ນ້ອງເພິ່ນກໍຢູ່ກັບເອື້ອຍບໍ່ ປັດຈຸບັນນີ້ກໍໄດ້? ນ້ອງກໍຢູ່ນີ້ແຫຼະ ລູກສາວກໍຢູ່ນຳນີ້ແຫຼະ. ໂດຍ ໂດຍ ໄດ້ຫຼານສາວອີກຄົນໜຶ່ງເນຍ ປີກັບ 4 ເດືອນແລ້ວ ລູກສາວ. ອໍ ກໍຄືທາງລູກເຈົ້ານະຈົນໄດ້ສ້າງຄອບຄົວແລ້ວເນາະ? ແມ່ນ ສ້າງຄອບຄົວ ແຕ່ວ່າບໍ່ໄດ້ລົງຕັ້ງ ຢູ່ກັບແມ່ຄືເກົ່າ. ກໍເລີຍນ້ອງເພິ່ນກໍເລີຍວ່າຢາກເຫັນໜ້າພໍ່ ໃບແຈ້ງເກີດກໍທາງເອື້ອຍກໍຖືມາບໍ່ ຫຼືວ່າອັນຢູ່ນຳພໍ່ເພິ່ນຊະ? ໃບແຈ້ງເກີດຫັ້ນ ພໍ່ມັນໜ້າຈະຖ່າຍຮູບໄວ້ຢູ່ເນາະ ຂອງເຮົາກໍບໍ່ເຫັນເລີຍ ເພາະວ່າມັນ ເຮືອນມັນສອງຫຼັງເນາະ ຂາຍອອກ ແລ້ວກໍຫຼັງທຳອິດ ແລ້ວກໍໄດ້ກັບມາປູກຫຼັງທີສອງ ກໍຈັກເຫ່ຍທາງໃດກໍບໍ່ຮູ້ເອກະສານນະ. ໂດຍ ກໍບໍ່ເຫັນເລີຍ. ກໍບໍ່ເປັນຫຍັງ ຄັນວ່າບໍ່ເຫັນກໍຍົກຕົວຢ່າງວ່າ ສົມມຸດວ່າໄດ້ພໍ້ພໍ່ເພິ່ນ ນ້ອງເພິ່ນຢາກໄປຫາພໍ່ເພິ່ນກໍບໍ່ເປັນຫຍັງ ແຕ່ວ່າຖ້າວ່າຢາກໄປເປັນຄົນໄທນີ້ກໍອາດຊິຍາກແດ່ແຫຼະ ກໍມີແຕ່ວ່າເຮົາໄປກວດຢູ່ໂຮງພະຍາບານອັນທີ່ເພິ່ນຄອດແລກໆພຸ້ນແຫຼະ. ຄັນວ່າອັນເລື່ອງສັນຊາດນັ້ນແທ້ກະ ຊຸມື້ນີ້ດ້ວຍຄວາມພໍໃຈກະບໍ່ຢາກເປັນຫຼອກ ຖືວ່າເຮົາຢູ່ລາວເຮົາກະຖືວ່າດີແລ້ວ ພຽງແຕ່ວ່າລູກຢາກເຫັນໜ້າລາວຊື່ໆ ກະຢາກຖາມເຫດຜົນພໍ່ ເປັນຈັ່ງໃດ ສຸຂະພາບແຂງແຮງບໍ່ ຍັງມີຊີວິດຢູ່ບໍ່ ຈັ່ງຊີ້ນະ. ໂດຍ ສ່ຳນັ້ນລະ. ໂດຍ ແຕ່ວ່າປັດຈຸບັນນີ້ກະວ່າອາຍຸເພິ່ນຈັກປີເອື້ອຍ? ຕອນນັ້ນຫັ້ນລາວໄດ້ 38 ເອື້ອຍຫາກະໄດ້ 20 ປາຍ. ກະຜ່ານມາປະມານ ຕອນນີ້ໜ້າຈະໄດ້ 50 ແມ່ນ ຕອນນີ້ແມ່ນລາວໜ້າຈະເຖົ້າແລ້ວບໍ່? ໜ້າຊິປະມານ 50 ປາຍ 60 ແລ້ວເນາະ. ແມ່ນ ໜ້າຊິປະມານນັ້ນໄດ້. ແຕ່ວ່າຫຼັງຈາກທີ່ໄດ້ເລີກລາກັບເພິ່ນມາ ທາງເອື້ອຍກໍໄດ້ສ້າງຄອບຄົວໃໝ່ແລ້ວບໍ່ ຫຼືວ່າຈັ່ງໃດ? ແມ່ນ ກໍສ້າງຄອບຄົວໃໝ່ ກໍໄດ້ລູກຊາຍອີກຄົນໜຶ່ງ ແລ້ວກໍ ກໍມີຄອບຄົວໃໝ່ກໍ ໂດຍ ໂດຍ ເພາະວ່າມັນ ແລ້ວຕອນນີ້ເຮົາ 15 16 ປີແລ້ວ. ແມ່ນ ໆ ແຕ່ວ່າຕອນເລີກ ກໍຢາກໃຫ້ລູກສະບາຍໃຈ. ແຕ່ວ່າຕອນເລີກລາກັບເພິ່ນນະ ກໍແບບວ່າ ອັນ ບໍ່ໄດ້ຜິດບໍ່ໄດ້ຖຽງກັນຕິ? ບໍ່ ບໍ່ໄດ້ຜິດບໍ່ໄດ້ຖຽງຫຍັງ. ມີແຕ່ສາເຫດເພິ່ນວ່າຢາກເອົາລູກໄປຢູ່ນຳເພິ່ນ. ແລະທີນີ້ທາງເອື້ອຍກໍແບບວ່າແພງລູກສາວເນາະ ກໍເລີຍວ່າບໍ່ໃຫ້. ແມ່ນ. ເພາະວ່າເອື້ອຍກໍເປັນຄົນບໍລິສຸດໃຈດູ ບໍ່ໄດ້ຄິດວ່າເຂົາຊິມີເຮົາເພື່ອຜົນປະໂຫຍດອື່ນ ກໍຄິດວ່າເກີດເປັນຄົນນະ ເຖິງຊິທຸກຊິຍາກ ຊິຮັ່ງຊິມີນະ ຄັນຊິປະຊິຖິ້ມກັນກໍບໍ່ຈຳເປັນຕ້ອງຊິວ່າ ຂ້ອຍເອົາລູກໄປຮັບຜິດຊອບເອງຈັ່ງຊີ້ ອັນນີ້ເວົ້າຄຳນີ້ມັນບໍ່ແມ່ນແລ້ວ ເອື້ອຍຄິດນະ. ໂດຍ ເອື້ອຍ ໂດຍ. ລູກສາວເພິ່ນຢູ່ທາງໃດນະ? ໃຫ້ເພິ່ນມາເຂົ້າກ້ອງດູຈັກໜ້ອຍ ຈັກເລັກຈັກໜ້ອຍ ຢູ່ນຳກັນບໍ່? ນາງ ມາລົມເພິ່ນບຶດໜຶ່ງນະລູກ ອາຍ ໂຕໂຕເອີຍ ມາທັກທາຍອາໜ້ອຍໜຶ່ງນະລູກ ບຶດໜຶ່ງເພິ່ນຊິເອົາໜ້າໄປໃຫ້ອັນອອກຈໍໂລກພຸ້ນນາ ໃຫ້ເພິ່ນເບິ່ງນະ ພໍ່ມັນຊິຮູ້. ຈັກໜ້ອຍພໍ່ເພິ່ນຮູ້ວ່າ ໂອ້ ລູກສາວຕາມຫາໄດ໋ນີ້ເນາະ. ແມ່ນ. ຈັກໜ້ອຍແບບວ່າຍາມພໍ້ກັນຈັກໜ້ອຍ ອ້າຍກໍໄດ້ບັນທຶກອັນໜ້າສູ່ເຈົ້າລົງຄລິບຄືເກົ່າ ຕອນພວກເຈົ້າຄຸຍກັນ. ແມ່ນ ຢ່າງໜ້ອຍເຂົາຊິໄດ້ວ່າ ພໍ່ຂ້ອຍກໍໜ້າຕາແບບນີ້ເນາະ ຈັ່ງຊີ້ເຂົາກໍຊິໄດ້ລົມກັນ ເຂົາກໍຊິຕາຍຕາຫຼັບຈັ່ງຊີ້ນະ. ແມ່ນໆ ຢ່າງໜ້ອຍກໍແບບວ່າໃຫ້ເພິ່ນເຫັນກັນສັກຄັ້ງໜຶ່ງເນາະ ເພາະວ່າເດັກນ້ອຍອາຍຸ 2 ປີ ມັນກະ 2 ເດືອນເດ້ ປະກັນຫັ້ນນະ ຍັງນ້ອຍໆແດງໆເດ້ ອາຍຸ 2 ເດືອນເນາະ ຜ່າຕັດອີກ ວຽກ ແມ່ນ ຄັນຊິເວົ້າໄປອັນຄວາມເລິກໆແທ້ວ່າ ຊິໄດ້ວ່າເຂົາກໍໃຈດຳສຸດນະ ເຂົາກໍບໍ່ໄດ້ເປັນຄົນທຸກຍາກເດ້ ຖານະຄອບຄົວຫັ້ນ ເຂົາກໍມີທຸລະກິດນະ ສົ່ງອອກຈີນພຸ້ນນະ. ໂດຍ ໂດຍ ຖືວ່າເພິ່ນກໍແບບວ່າພໍຢູ່ພໍກິນຊ່ຳຄົນຄົນໜຶ່ງເນາະ. ແມ່ນ ແມ່ນ ແຕ່ບອກວ່າຮັກບໍ່ ແຕ່ກ່ອນນະ ເຮົາກໍຍັງບໍ່ເຂົ້າໃຈຄວາມຮັກດີປານໃດ ກໍບອກວ່າຮັກເນາະ ຢູ່ໄປມັນກໍຮັກເຂົ້າໃຈ ແລ້ວກໍບໍ່ຮູ້ວ່າເຂົາຄິດຫຍັງ ເຂົາຄືວ່າປະວ່າຖິ້ມເຮົາຈັ່ງຊີ້ນະ ເຂົາເວົ້າຄຳນັ້ນ ເຮົາກໍເລີຍມີຄວາມນ້ອຍໃຈ ແລ້ວເຮົາກໍພາລູກມາລາວຊະ. ໂດຍ ຫຼັງຈາກທີ່ມາລາວກໍແຕ່ກ່ອນ ແຕ່ຍັງໄດ້ຕິດຕໍ່ໄດ້ຢູ່ເນາະ? ມາລາວແລ້ວກໍບໍ່ໄດ້ຕິດຕໍ່ເຂົາເຈົ້າເລີຍ. ແບບວ່າຕັດຂາດເລີຍເນາະ? ເອງມາເລີຍ ຈົນຮອດປັດຈຸບັນນີ້ ແມ່ນ ແຕ່ວ່າຕອນນີ້ກໍຢາກຝາກທາງຊ່ອງອັນອ້າວເພິ່ນ ແຕ່ເພິ່ນຍັງມີຊີວິດຢູ່ບໍ່ ຫຼືວ່າຈັ່ງໃດກໍຂໍໃຫ້ອັນເພິ່ນລົມເບິ່ງໜ້າລູກສາວເພິ່ນແດ່ ເພາະວ່າເພິ່ນກໍລູກສາວຄົນທຳອິດ. ໂດຍ ເອື້ອຍ ໂດຍ. ຄົນສຸດແຫຼະ ແມ່ນ ແຕ່ດ້ວຍເຫດຈຳເປັນເນາະ ເຮົາກໍບໍ່ແມ່ນຄົນໄທແດ່. ໂດຍ ໂດຍ ເພິ່ນກໍ ຕອນນັ້ນກໍບໍ່ ມີຊີວິດຢູ່ດອກ ເພາະວ່າກໍປະມານ 50 ປາຍ 60 ນີ້ແຫຼະ ຄົນເຮົາກໍໄດ້ ປະມານນີ້ແຫຼະ. ອໍ ອັນນີ້ທາງນ້ອງເພິ່ນເຫັນຈາກຄລິບເນາະ ຫຼືວ່າທາງເອື້ອຍບໍ່ເປັນຄົນເຫັນ? ເຫັນຄລິບທີ່ບ່າວແອນຕາມຫາພໍ່ແມ່ລູກພັດພາກຈາກກັນນະ. ອໍ ນີ້ຫຼິ້ນໂຊຊຽວນີ້ ເຂົ້າໄປເບິ່ງນະ ເຫັນວ່າເຂົາສຳພາດກັນ ກໍເລີຍວ່າ ໜ້າຈະສົ່ງຂ່າວພໍ່ອັນຜູ້ນ້ອຍນັ້ນ ໜ້າຈະໄດ້ຢູ່ເນາະ ກໍເລີຍ ກໍມີນີ້. ໂດຍ ເອື້ອຍ ໂດຍ ຖ້າວ່າມີຊື່ຈິງນາມສະກຸນຈິງກໍ ໂອ້ ອາດຈະເຫັນໄວ. ແມ່ນ. ໂດຍ ໂດຍ. ແຕ່ອັນເບີໂທຫັ້ນບໍ່ຈື່ເນາະ ຈະຊື່ຈິງນາມສະກຸນຈິງ ອັນທີ່ສົ່ງໃຫ້ຫັ້ນແຫຼະ. ເບີໂທນະ ເພິ່ນອາດຊິປ່ຽນໄປກໍໄດ້ ມັນຜ່ານມາຫຼາຍປີນະ. ກໍມີແຕ່ວ່າເຮົາປະກາດເບິ່ງ ຖ້າວ່າບຸນວາສະໜາອັນພໍ່ແມ່ລູກຍັງຊິໄດ້ເຈີກັນ ມັນກະອາດຈະເຮັດໃຫ້ສົມຫວັງຫັ້ນແຫຼະ ເວົ້າງ່າຍກໍໄດ້. ໂດຍ. ເທົ່າທີ່ເອື້ອຍສົ່ງຂໍ້ມູນມາ ກໍຖ້າວ່າຊື່ນາມສະກຸນຈິງກໍບໍ່ດົນດອກເອື້ອຍ. ແມ່ນ ຊື່ຫຼິ້ນລາວຊື່ບຸ້ງເດີ ຜັກບຸ້ງຫັ້ນນະ ຊື່ບຸ້ງຊື່ໆ. ໂດຍ. ແລ້ວອັນ ຖ້າຜູ້ເອື້ອຍຫັ້ນຊື່ບຸ້ມເນາະ ພີ່ບຸ້ມເນາະ ຜູ້ເອື້ອຍລະຜູ້ບຸ້ມ ແລ້ວກະໂຕລາວຫັ້ນຊື່ບຸ້ງ ຊື່ຫຼິ້ນນະ ແລ້ວອັນນ້ອງຊາຍຫັ້ນຊື່ບອນ ຈັ່ງຊີ້ນະ ຈັ່ງຊີ້ ອັນມີອ້າຍນ້ອງສາມຄົນ ຈັ່ງຊີ້ ເຂົາເຈົ້າກໍໜ້າຈະຕາມຫາງ່າຍຢູ່ດອກ. ລອງເວົ້າມາດູ ຊື່ອ້າຍນ້ອງຫັ້ນນະເອື້ອຍ. ອັນຜູ້ເອື້ອຍອັນຊື່ບຸ້ມ ພີ່ບຸ້ມ. ໂດຍ. ອັນງ່າຍແມ່ນຊື່ບຸ້ມ ແລ້ວກໍອັນຜູ້ລາວຫັ້ນເປັນລູກຊາຍຜູ້ທີສອງເນາະ ຜູ້ທີໜຶ່ງມັນຜູ້ຍິງເນາະ. ໂດຍ. ແລ້ວກໍມີນ້ອງຊາຍອີກຜູ້ໜຶ່ງຊື່ນ້ອງບອນຊີ້ນະ ມີສາມອ້າຍນ້ອງ. ໂດຍ. ແລະຊື່ປູ່ຊື່ຍ່າໄດ້ຈັ່ງໃດເອື້ອຍ? ອັນປູ່ຍ່າຫັ້ນ ມັນອັນ ເຮົາກໍບໍ່ຈື່ເລີຍນະ. ບໍ່ສົນໃຈຮອດປູຮອດຍ່າຕອນນັ້ນ. ບໍ່ຈື່ຊື່ປູ່ຊື່ຍ່າ ບໍ່ໄດ້ຮູ້ຊື່ ເນາະ ວັນຫຍັງນີ້ແຫຼະ ແມ່ນ ຮູ້ແຕ່ຊື່ຜົວແລ້ວກໍແລ້ວ ແລ້ວກໍຊື່ນ້ອງຊື່ເອື້ອຍເພິ່ນ. ໂດຍ ໂດຍ. ເອົາ ກໍມີແຕ່ວ່າ ທາງບ່າວແອນກໍຊິປະກາດໃຫ້ເດີເອື້ອຍເດີ ຖ້າວ່າໄດ້ຂໍ້ມູນດີໆ ຫຼືວ່າໄດ້ຂ່າວດີໆ ກໍຊິໂທໄປແຈ້ງທາງນ້ອງເພິ່ນອີກຫັ້ນນະ. ໂດຍ ແລ້ວກໍເບິ່ງ ໂດຍ ໂດຍ ອັນຄວາມຮູ້ສຶກວ່າຫຼັງຈາກທີ່ນ້ອງເພິ່ນເກີດມາບໍ່ເຄີຍເຫັນໜ້າພໍ່ຈັກເທື່ອ ວ່າຄວາມຮູ້ສຶກຊິເປັນຈັ່ງໃດ. ແມ່ນ ໆ ທີ່ເລິກໆນີ້ ຫ້ວຍ ບ່າວແອນຢ້ານນ້ອງເພິ່ນອົດກັ້ນບໍ່ໄດ້ ຢ້ານໄຫ້ຢູ່ ເຫັນໜ້າພໍ່. ຈັກ ຖ້າວ່າ ຂໍຝາກທາງຊ່ອງນີ້ແດ່ເດີ ເອົາເດີ ໂດຍ ໂດຍ ຖ້າສົມມຸດວ່າພໍລາວໄດ້ຈັ່ງຊີ້ ຖ້າລາວມີໂອກາດ ລາວຢາກມາຢ້ຽມມາຢາມຢູ່ລາວ ຕອນນີ້ມັນທັນສະໄໝແລ້ວເນາະ. ໂດຍ ທາງພະເຍົາຫັ້ນລາວກໍ ແລ້ວມາຫາໝໍຕອນນັ້ນ ຕອນທີ່ເອື້ອຍຜ່າຕັດຫັ້ນນະ ມັນກໍບໍ່ໄດ້ໄກ ຄືມາຢ້ຽມມາຢາມຊື່ດອກ ກໍບໍ່ໄດ້ຄິດຫວັງມາຫຍັງ ກະຖ້າເຂົາຍັງມີຊີວິດ ກໍຂໍໃຫ້ເຂົາມີສຸຂະພາບແຂງແຮງ ອາຍຸຍັ່ງຍືນ. ໂດຍ ແລ້ວກໍໃຫ້ຄອບຄົວດີເຂົ້າມາໃນຄອບຄົວເດີ ຝາກຄຳອວຍພອນໃຫ້ ແລ້ວກໍພ້ອມກັບອາວດ້ວຍ ຂໍຂອບໃຈ. ໂດຍ ໂດຍ ກໍມີແຕ່ວ່າຢາກໃຫ້ເອື້ອຍບອກຊື່ເອື້ອຍອີກຮອບໜຶ່ງ ແລ້ວກໍເຄີຍໄດ້ຜົວຢູ່ຈັງຫວັດນັ້ນຈັງຫວັດນີ້ຫັ້ນແຫຼະ ແລ້ວກໍຊື່ຍາດຕິພີ່ນ້ອງເພິ່ນອີກເທື່ອໜຶ່ງຫັ້ນນະ. ໂດຍ ຊື່ເອື້ອຍມັນ ຊື່ແທ້ມັນຊື່ນາງສຸດາກອນ ເພັງສີເດີ. ແລ້ວກະລູກສາວຊື່ຫຼິ້ນກະຕາໂຕເນາະ ຊື່ແທ້ກະຊື່ສຸກັນຍາ ເພັງສີ ແລ້ວກະເຂົາກະເອີ້ນແມ່ຕາໂຕຫັ້ນແຫຼະ ຢູ່ນີ້ນະ. ໂດຍ ຢູ່ໃນເຂດຕາໂຕເຈົ້າ. ກໍຄືຊື່ຜົວເປັນຄົນໄທບາດນີ້ເອື້ອຍ. ແມ່ນ. ບໍ່ ເຈົ້າເວົ້າອີກ ຊື່ຜົວຄົນໄທຂອງເຈົ້າຊື່ຫຍັງ ຢູ່ບ້ານໃດນະ? ໄທຫວາ? ໄທ ຊື່ນາຍສັກສິດ ວົງສິລິສັບ. ໂດຍ ຊື່ຫຼິ້ນວ່າບຸ້ງ. ເພິ່ນຢູ່ບ້ານ? ແມ່ນ ບ້ານກໍ ຕຳບົນສີສົມເດັດ ອຳເພີສີສົມເດັດ ຈັງຫວັດຮ້ອຍເອັດ. ໂດຍ ຍາດຕິພີ່ນ້ອງເພິ່ນຊື່ຈັ່ງໃດນະ? ມັນຊື່ມີວ່າແມ່ແກ້ວແດ່ຄົນໜຶ່ງນະ ຢູ່ໃກ້ຊິດເຂົາເຈົ້າ ຢູ່ບ້ານດຽວກັນ. ໂດຍເອື້ອຍ ແມ່ແກ້ວນະເປັນນ້ອງ ແມ່ນ. ແລະຊື່ຍາດຕິພີ່ນ້ອງກໍຄີງທາງພໍ່ຂອງນ້ອງເພິ່ນຫັ້ນນະ ກໍລອງເວົ້າມາໂລດເດີ. ເປັນເອື້ອຍຄີງລະວະ ເປັນຊື່ບຸມ. ໂດຍ ຊື່ພີ່ບຸມ ກະໂຕຂອງລາວຫັ້ນຊື່ບຸ້ງ ແລ້ວກະມີນ້ອງຊາຍຫຼ້າອີກ ນ້ອງບອນ. ໂດຍເອື້ອຍ ໂດຍ ເອົາ ຈັ່ງໃດບ່າວແອນກໍຊິປະກາດໃຫ້ເດີ ກໍຂໍອວຍພອນໃຫ້ທາງນ້ອງເພິ່ນໄດ້ເຈີພໍ່ໄວໆ ໃຫ້ນ້ອງເພິ່ນໄດ້ພູດໄດ້ຄຸຍກັນ ກໍອາດຈະເປັນຂອງຂວັນອັນຍິ່ງໃຫຍ່ສຳລັບເດັກນ້ອຍຄົນໜຶ່ງ ທີ່ເກີດມາແລ້ວຍັງບໍ່ເຫັນໜ້າພໍ່ຈັກເທື່ອ ບໍ່ຮູ້ວ່າພໍ່ໜ້າຕາຈັ່ງໃດ ເປັນຄົນແບບໃດ ຄົນຕ່ຳຄົນສູງ ຫຼືວ່າຄົນເຕ້ຍ ກໍຍັງບໍ່ຮູ້ເນາະ. ຈັ່ງໃດກໍບ່າວແອນກໍຂໍອວຍພອນໃຫ້ນ້ອງເພິ່ນນະ ໄດ້ພໍ້ພໍ່ໄວໆ ສົມດັ່ງໃຈຫວັງ ເພາະວ່າເກີດມາກະເຫັນຄົນອື່ນຄືວ່າມີພໍ່ ບັດເຮົາບັດຄວາມບໍ່ມີເນາະ ມັນກໍເປັນປົມດ້ອຍເດ້ເນາະຄົນ. ແມ່ນ. ກໍມີແຕ່ວ່າໃຫ້ນ້ອງເພິ່ນເຫັນພໍ່. ເອົາ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີເອື້ອຍເດີ ຖ້າວ່າໄດ້ຂ່າວທາງນ້ອງກໍຊິແຈ້ງຄືນໄປເດີເອື້ອຍເດີ. ໂດຍ ໂດຍ ຂໍຂອບໃຈເດີ. ສະບາຍດີເອື້ອຍ. ເຈົ້າ. ໂດຍ.